ອງປະຊຸມເປີດກວ້າງຂອງຄະນະຮັບຜິດຊອບຊີ້ນຳການພັດທະນາເຂດຈຸດສຸມໃຈກາງແຂວງໄຊສົມບູນ. ໃນວັນທີ 3 ກຸມພາ 2020 ທີ່ແຂວງໄຊສົມບູນໄດ້ຈັດກອງປະຊຸມເປີດກວ້າງຂອງຄະນະຮັບຜິດຊອບຊີ້ນຳການພັດທະນາເຂດຈຸດສຸມໃຈກາງແຂວງໄຊສົມບູນ ໂດຍການເຂົ້າຮ່ວມເປັນປະທານຂອງທ່ານ ພັນຄຳ ວິພາວັນ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກ ຮອງປະທານປະເທດ ຫົວໜ້າຄະນະຮັບຜິດຊອບຊີ້ນຳການພັດທະນາເຂດຈຸດສຸມໃຈກາງ, ມີລັດຖະມົນຕີບັນດາກະຊວງ, ການນຳແຂວງໄຊສົມບູນ, ບັນດາເມືອງ ແລະ ນັກທຸລະກິດແຕ່ລະພາກສ່ວນເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອຜັນຂະຫຍາຍດຳລັດວ່າດ້ວຍນະໂຍບາຍການພັດທະນາເສດຖະກິດແຂວງໄຊສົມບູນ ໃຫ້ຄະນະຮັບຜິດຊອບການນຳບັນດາກະຊວງ, ການນຳຂອງແຂວງ, ເມືອງ ແລະ ຂະແໜງການຕ່າງໆ ໄດ້ຮັບຮູ້ເຊື່ອມຊຶມຢ່າງກວ້າງຂວາງເລິກເຊິ່ງ ແລະ ທົ່ວເຖິງ ເພື່ອນຳໄປຈັດຕັ້ງປະຕິບັດໃຫ້ເກີດດອກເກີດຜົນ, ສາມາດຊຸກຍູ້ສົ່ງເສີມດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດ, ຜູ້ປະກອບການທີ່ມີຄຸນນະພາບ ເຂົ້າໄປລົງທຶນ ແລະ ພັດທະນາຢູ່ແຂວງໄຊສົມບູນ ທີ່ເປັນແຂວງຕັ້ງໃໝ່ ໃຫ້ມີລະດັບການພັດທະນາເສດຖະກິດສັງຄົມທຽບທັນກັບບັນດາແຂວງອື່ນໆ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ທັງເປັນການທົດລອງແບ່ງຂັ້ນຄຸ້ມຄອງດ້ານງົບປະມານການເງິນລະຫວ່າງສູນກາງ ແລະ ແຂວງໄຊສົມບູນ, ລະຫວ່າງແຂວງ ແລະ ເມືອງ, ເມືອງ ແລະ ບ້ານ ໃຫ້ກົມກຽວ, ແກ້ໄຂຄວາມທຸກຍາກ ແລະ ສ້າງພື້ນຖານເສດຖະກິດສັງຄົມໃຫ້ຂະຫຍາຍຕົວຕໍ່ເນື່ອງ, ໝັ້ນທ່ຽງ, ເປັນມິດກັບສິ່ງແວດລ້ອມ, ຕ້ານພິດສີຂຽວ ແລະ ຍືນຍົງ. ຍົກສູງປະສິດທິພາບຂອງການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍຢູ່ແຂວງໄຊສົມບູນ, ຍົກສູງປະສິດທິພາບການບໍລິຫານທ້ອງຖິ່ນ, ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ກັບການພັດທະນາຢ່າງຍຸຕິທຳ ແລະ ທົ່ວເຖິງ, ທັງຮັບປະກັນສິດເປັນເຈົ້າຂອງປະຊາຊົນບັນດາເຜົ່າຕາມລັດຖະທຳມະນູນ ແລະ ກົດໝາຍ. ທ່ານພົນຕີ ຄຳລ້ຽງ ອຸທະໄກສອນ ເຈົ້າແຂວງແຂວງໄຊສົມບູນ ໄດ້ລາຍງານສະພາບການພັດທະນາແຂວງໄຊສົມບູນໃນໄລຍະຜ່ານມາ ແລະ ທິດທາງຈຸດສຸມການພັດທະນາແຂວງໄຊສົມບູນໃນປີ 2020 ໂດຍອີງໃສ່ດຳລັດວ່າດ້ວຍນະໂຍບາຍການພັດທະນາເສດຖະກິດແຂວງໄຊສົມບູນ ເລກທີ 414/ລບ ລົງວັນທີ 10 ທັນວາ 2019. ໃນນັ້ນຈະສຸມໃສ່ສູ້ຊົນໃຫ້ອັດຕາເຕີບໂຕເສດຖະກິດໃນປີ 2020 ຂະຫຍາຍຕົວໃນລະດັບບໍ່ໃຫ້ຫຼຸດ 7%, ລວມຍອດຜະລິດຕະພັນພາຍໃນໃຫ້ບັນລຸ 1,119.39 ຕື້ກີບ, ສະເລ່ຍໃສ່ຫົວຄົນໃຫ້ໄດ້ 11 ລ້ານກວ່າກີບ ຫຼື ປະມານ 1,374 ໂດລາຕໍ່ຄົນຕໍ່ປີ. ໃນນັ້ນຂະແໜງກະສິກຳໃຫ້ຂະຫຍາຍຕົວ 7.7%, ກວມເອົາ 55.9% ຂອງ GDP, ຂະແໜງອຸດສາຫະກຳໃຫ້ຂະຫຍາຍຕົວ 5.3%, ກວມເອົາ 17.6% ຂອງ GDP, ຂະແໜງການບໍລິການໃຫ້ຂະຫຍາຍຕົວ 8.5%, ກວມເອົາ 26.6% ຂອງ GDP. ໂດຍຈະສຸມໃສ່ຈັດຕັ້ງປະຕິບັດບັນດາວຽກງານຕົ້ນຕໍທີ່ສຳຄັນ ແລະ ຮີບດ່ວນ ເປັນຕົ້ນແມ່ນວຽກງານກະສິກຳ ແລະ ປ່າໄມ້, ວຽກງານພະລັງງານ ແລະ ບໍ່ແຮ່, ວຽກງານທ່ອງທ່ຽວ, ວຽກງານພັດທະນາພື້ນຖານໂຄງລ່າງ ເພື່ອເຊື່ອມໂຍງການບໍລິການທາງຜ່ານ. ໃນກອງປະຊຸມ, ບັນດາຂະແໜງການທີ່ກ່ຽວຂ້ອງກໍໄດ້ພ້ອມກັນປະກອບຄຳເຫັນຕາມຄຳຖາມເຈາະຈີ້ມຂອງທ່ານປະທານກອງປະຊຸມ ເພື່ອເຮັດໃຫ້ຂະບວນການພັດທະນາແຂວງໄຊສົມບູນດຳເນີນໄປຕາມຈຸດປະສົງຄາດໝາຍທີ່ໄດ້ກຳນົດໄວ້ໃນດຳລັດເລກທີ 414/ລບ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານຮອງປະທານປະເທດ, ຫົວໜ້າຄະນະຮັບຜິດຊອບຊີ້ນຳການພັດທະນາເຂດຈຸດສຸມໃຈກາງ ໄດ້ມີຄຳເຫັນຕໍ່ກອງປະຊຸມວ່າ, ຖ້າຢາກສ້າງແຂວງໄຊສົມບູນໃຫ້ກາຍເປັນແນວຫຼັງຍຸດທະສາດ, ເປັນຖານທີ່ໝັ້ນປະຕິວັດຕາມມະຕິຂອງກົມການເມືອງສູນກາງພັກ ສະບັບເລກທີ 055/ກມສພ ມີຄວາມຈຳເປັນຕ້ອງໄດ້ສຸມໃສ່ການພັດທະນາດ້ານເສດຖະກິດ, ແກ້ໄຂຄວາມທຸກຍາກຂອງປະຊາຊົນ ເພື່ອເປັນກຳລັງແຮງດັນຍູ້ການສ້າງຄວາມເຂັ້ມແຂງດ້ານການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ວັດທະນະທຳ ແລະ ສັງຄົມ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງແທ້ຈິງ. ເຊິ່ງແຂວງໄຊສົມບູນຕ້ອງໄດ້ບຸກບືນ, ສູ້ຊົນ ແລະ ຍົກສູງຄວາມເປັນເຈົ້າຕົນເອງໃຫ້ຫຼາຍຂຶ້ນກວ່າເກົ່າ, ຕ້ອງຍຶດໝັ້ນການພັດທະນາແບບສີຂຽວ ແລະ ຍືນຍົງ, ເປັນມິດກັບສິ່ງແວດລ້ອມ, ຖືເອົາການພັດທະນາເສດຖະກິດເປັນໃຈກາງ, ເອົາການປົກປັກຮັກສາສິ່ງແວດລ້ອມເປັນບັນຫາສຳຄັນ ແລະ ຖືເອົາການພັດທະນາຊັບພະຍາກອນມະນຸດເປັນອັນຕັດສິນ, ຮັບປະກັນສາມຜົນປະໂຫຍດຄື ປະຊາຊົນ, ປະເທດຊາດ ແລະ ຜູ້ລົງທຶນຢ່າງກົມກຽວ. ຖ້ານັບແຕ່ມື້ສ້າງຕັ້ງແຂວງໄຊສົມບູນມານີ້ ກໍເປັນເວລາທີ່ບໍ່ດົນປານໃດ, ແຕ່ກໍມີຜົນສຳເລັດທີ່ໜ້າຊື່ນຊົມຍິນດີພໍສົມຄວນ. ແຂວງມີພື້ນຖານຫຼາຍດ້ານທີ່ແຂງແຮງຂຶ້ນກວ່າເກົ່າ ແລະ ມີຄວາມສະຫງົບ, ມີການພັດທະນາຕາມແນວທາງຂອງພັກ. ຫວັງຢ່າງຍິ່ງວ່າ ການຜັນຂະຫຍາຍແນວຄິດຍຸດທະສາດການພັດທະນາເປັນດຳລັດຂອງລັດຖະບານດັ່ງກ່າວ ຈະກາຍເປັນຂີດໝາຍໜຶ່ງ ແລະ ທັງເປັນຂໍ້ກຸນແຈໄຂສັກກະລາດໃໝ່ ກໍຄືການເປີດຍຸດທະບັນຮົບເສດຖະກິດຂອງການພັດທະນາແຂວງໄຊສົມບູນໃຫ້ມີບາດກ້າວກະໂດດຢ່າງຈະແຈ້ງ. ພ້ອມກັນນັ້ນ, ຍັງໄດ້ຮຽກຮ້ອງມາຍັງຄະນະພັກທຸກຂັ້ນ, ສະມາຊິກພັກ, ພະນັກງານລັດຖະກອນ, ກຳລັງປະກອບອາວຸດ, ຜູ້ຊົງຄຸນວຸດທິ, ເຖົ້າແກ່ແນວໂຮມ, ຜູ້ປະກອບການທຸລະກິດ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າຊາວແຂວງໄຊສົມບູນທຸກທົ່ວໜ້າ, ຈົ່ງເຊີດຊູນ້ຳໃຈຮັກຊາດ, ຮັກລະບອບໃໝ່, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນ, ເປັນຈິດໜຶ່ງໃຈດຽວ, ຮັກສາ ແລະ ເສີມຂະຫຍາຍມູນເຊື້ອສາມັກຄີ, ເຊີດຊູຄວາມເປັນເຈົ້າຕົນເອງ, ພັດທະນາແຂວງໄຊສົມບູນໃຫ້ກ້າວຂຶ້ນສູ່ຈຸດໝາຍທີ່ໄດ້ກຳນົດໄວ້ແລ້ວນັ້ນ.